ຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດີມາບອກທຸກຄົນເດີພີ່ນ້ອງ, ໂດຍສະເພາະຂ່າວດີນີ້ ດີສຳລັບຜູ້ທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງ ຫຼືວ່າ deportee. ແມ່ນ ແມ່ນ. ອ້າຍອຸ່ນຮູ້ບໍ່ຂ່າວຫຍັງ? ຂ່າວຫຍັງແມ່ບ້ານ? ໂອ້ ເນາະພີ່ນ້ອງ, ອັນນີ້ແມ່ນຖ້າຫາກວ່າຜູ້ໃດມີສະມາຊິກຄອບຄົວ ຫຼືວ່າມີພີ່ນ້ອງໝູ່ຄູ່ທີ່ຖືກສົ່ງກັບເມືອຍັງປະເທດລາວ ແລ້ວຕ້ອງການທີ່ພັກພາອາໄສ ຫຼື ວຽກເຮັດງານທຳນັ້ນ, ເຮົາກໍມີຜູ້ໃຫຍ່ໃຈດີເນາະ ທີ່ເພິ່ນສະເໜີກ່ຽວກັບທີ່ພັກພາອາໄສ, ວຽກເຮັດງານທຳ ແລ້ວກໍສະເໜີເງິນເດືອນໃຫ້ອີກ. ເງິນເດືອນ ໂອ້ ດີແລ້ວ ມີໝົດ. ແມ່ນ. ອໍ ທຸກສິ່ງທຸກຢ່າງ ມີແຕ່ໄປໝ່ອງຢູ່ໝ່ອງກິນ ໄປພັກພາອາໄສ ໄປທຳງານໃຫ້ເພິ່ນ. ແມ່ນ ແມ່ນ. ໂອ້ ທຳງານກໍບໍ່ໄດ້ໜັກໜາຫຼາຍບໍ່? ວຽກຂອງເພິ່ນເຮັດນັ້ນແມ່ນການເຮັດວຽກຢູ່ຟາມ ຫຼືວ່າການເຮັດວຽກກະສິກຳນັ້ນເອງເນາະ. ແມ່ນ ຜູ້ໃຫຍ່ໃຈດີນັ້ນເພິ່ນກໍຢູ່ສະຫະລັດອາເມລິກາເນາະ. ອີກບໍ່ດົນປີໃໝ່ນີ້ເພິ່ນກໍຈະກັບເມືອເມືອງລາວ ເພາະວ່າເພິ່ນຈະໄປເປີດຟາມເຮັດທຸລະກິດສ່ວນຕົວເນາະ, ເພິ່ນຈະໄປເຮັດກ່ຽວກັບການປູກຫຍ້າເພື່ອລ້ຽງສັດ. ໂອ້ ແລ້ວເພິ່ນກໍຈະເປີດຟາມງົວນັ້ນເອງ. ແຕ່ວ່າຕອນນີ້ເພິ່ນກໍເລີຍຢາກຊ່ອຍພີ່ນ້ອງລາວເຮົາເນາະ ຜູ້ທີ່ຖືກສົ່ງກັບເມືອຍັງປະເທດລາວ ສຳລັບຄົນທີ່ຕ້ອງການເຮັດວຽກ ບໍ່ວ່າຄົນທີ່ວ່າ ສຳລັບຄົນທີ່ບໍ່ມີບ່ອນຢູ່ ຫຼືວ່າຕ້ອງການບ່ອນຢູ່ ຫຼືວ່າຄົນບໍ່ມີພີ່ມີນ້ອງ ຢາກໄປສະໝັກງານນຳເພິ່ນ, ອັນນີ້ເພິ່ນໃຫ້ການຊ່ວຍເຫຼືອເນາະ, ມີວຽກເຮັດງານທຳໃຫ້ ໃຫ້ເງິນເດືອນ ໃຫ້ທີ່ພັກພາອາໄສ ກິນນຳເພິ່ນ ຢູ່ນຳເພິ່ນ ຄ່ານ້ຳຄ່າໄຟບໍ່ໄດ້ຈ່າຍ ຢູ່ນຳເພິ່ນເນາະ, ແລ້ວເພິ່ນກໍມີເງິນເດືອນໃຫ້. ເງິນເດືອນນັ້ນແມ່ນເພິ່ນສະເໜີໃນ 1 ເດືອນ ເປັນເງິນກີບເນາະພີ່ນ້ອງ ບໍ່ແມ່ນ 2,500,000 ກີບ. ກໍປະມານຈັກຮ້ອຍ ລະຫວ່າງ 100 ປາຍເນາະ ລະຫວ່າງ 100 ເນາະ. ສະເລ່ຍລະລະຫວ່າງ 100 ກັບ 10 ດອນ ປະມານນັ້ນເນາະ. ອັນນີ້ປະມານ ນອກຈາກເງິນເດືອນທີ່ມີໃຫ້ແລ້ວ ເພິ່ນກໍຍັງມີສິ່ງອື່ນໆອີກຫຼາຍຢ່າງເນາະ. ອັນນີ້ແມ່ນເຮົາຕ້ອງໄປ ເລີ່ມຕົ້ນເນາະ ແມ່ນ ອັນນີ້ແມ່ນເງິນເດືອນພື້ນຖານ ເງິນເດືອນເລີ່ມຕົ້ນ. ແຕ່ຖ້າຫາກວ່າຢາກໄດ້ຫຼາຍກວ່ານີ້ ອັນນີ້ແມ່ນເພິ່ນກໍມີກິດຈະກຳ ຫຼືວ່າມີບາງສິ່ງບາງຢ່າງໃຫ້ເຮັດ. ອັນນີ້ກໍຕ້ອງ ຜູ້ທີ່ໄປສະໝັກກໍຕ້ອງລົມກັບເພິ່ນເອງວ່າໂຄງການຂອງເພິ່ນນັ້ນເປັນແນວໃດ. ອັນນີ້ເຮົາພໍພຽງແຕ່ວ່າເຮົາມາປະກາດຂ່າວດີໃຫ້ພີ່ນ້ອງລາວເຮົາຜູ້ທີ່ຖືກສົ່ງກັບເມືອຍັງເມືອງລາວນັ້ນເນາະ, ຖ້າຫາກວ່າໃຜຕ້ອງການວຽກເຮັດງານທຳ ຫຼືວ່າຕ້ອງການທີ່ພັກພາອາໄສເນາະ, ໄດ້ທັງວຽກ ໄດ້ທັງບ່ອນຢູ່ ແລ້ວກໍໄດ້ເງິນເດືອນພ້ອມ. ຖ້າຫາກວ່າໃຜຕ້ອງການຢາກສະໝັກ ກໍສາມາດສະໝັກນຳເພິ່ນໄດ້, ໂທຫາເພິ່ນທາງ WhatsApp ເນາະ, ແລ້ວຕິດຕໍ່ຫາເພິ່ນ direct message ທາງ Facebook ຂອງເພິ່ນກໍໄດ້. ເຮົາກໍຈະຂຶ້ນຢູ່ທາງລຸ່ມນີ້ແຫຼະ ອັນ information ຂອງເພິ່ນ ຕິດຕໍ່ໄປຫາເພິ່ນ. ແມ່ນ ເຮົາຈະຂຶ້ນ information ຢູ່ກ້ອງຄລິບໃຫ້ ແລະ ເຮົາກໍຈະໂຊເບີໂທໜ້າຕາຂອງເພິ່ນວ່າໃຜຕ້ອງການເນາະ ພີ່ນ້ອງເນາະ, ເຮົາຈະຂຶ້ນຢູ່ເທິງໜ້າຈໍໃຫ້ເບິ່ງ. ຖ້າຫາກວ່າຜູ້ໃດຄິດວ່າໄປຮອດເມືອງລາວແລ້ວບໍ່ມີພີ່ມີນ້ອງ ບໍ່ມີຍາດຕິພີ່ນ້ອງ, ອັນນີ້ຖືວ່າເປັນໂອກາດດີສຳລັບເຮົາ ເພື່ອວ່າເຮົາຈະໄດ້ໄປເລີ່ມຕົ້ນຊີວິດໃໝ່ຢູ່ທີ່ເມືອງລາວ. ແລະ ອີກຢ່າງໜຶ່ງ ມີຜູ້ໃຫຍ່ໃຈດີເນາະ ເພິ່ນໃຫ້ໂອກາດ ໂດຍສະເພາະແມ່ນເພິ່ນຕ້ອງການສະເພາະແຕ່ຄົນຖືກສົ່ງກັບຈາກສະຫະລັດອາເມລິກາ ເພາະວ່າເພິ່ນຢາກໃຫ້ໂອກາດ ໃຫ້ໂອກາດທີ່ຈະເລີ່ມຕົ້ນຊີວິດໃໝ່ໄປພ້ອມໆກັນ. ແມ່ນໆ ມີຫຍັງກໍຕິດຕໍ່ຫາເພິ່ນ ລົມກັບເພິ່ນເນາະ. ແມ່ນ ອາດຈະມີໝູ່ຄູ່ທາງສະຫະລັດອາເມລິກາບໍ ແລ້ວມີພີ່ມີນ້ອງ ຕິດຕໍ່ຫາລົມເພິ່ນໄວ້ວ່າ ບອກເພິ່ນເລີຍ ບອກເພິ່ນວ່າ ໂອ້ ຂ້ອຍມີພີ່ນ້ອງຜູ້ນັ້ນຜູ້ນີ້ ແມ່ນ ໄປລາວດຽວນີ້ ບັດນັ້ນເຮົາລົມເພິ່ນໄວ້ແບບ information ຫັ້ນນະ ວ່າບອກໃຫ້ເພິ່ນ ບອກໃຫ້ຮູ້ລ່ວງໜ້າ ຮູ້ລ່ວງໜ້າເນາະ. ແມ່ນໆ ເພາະວ່າ ນະ ປັດຈຸບັນນີ້ກໍມີພີ່ນ້ອງລາວເຮົາຈຳນວນໜຶ່ງທີ່ຊຶ່ງວ່າຖືກສົ່ງເມືອຍັງປະເທດລາວເຮົາເນາະ ຈຳນວນ 64 ຄົນ. ອັນນີ້ຖ້າຫາກວ່າຜູ້ໃດທີ່ສະປອນເຊີ ຫຼືວ່າຄົນໃນຄອບຄົວໄປປະກັນອອກມາແລ້ວ ແລະ ຊອກຫາວຽກເຮັດງານທຳ, ບາງຄົນບໍ່ຢາກຢູ່ກັບຄອບຄົວ ຢາກເປັນອິດສະຫຼະ ຢາກມາສະໝັກວຽກຢູ່ນຳເພິ່ນກໍໄດ້. ແມ່ນ ແລະ ອີກຢ່າງໜຶ່ງ ບ້ານເພິ່ນກໍບໍ່ໄດ້ຢູ່ໄກເນາະ, ຢູ່ຂອບເຂດ ຢູ່ໃນ ແຖວວຽງຈັນເນາະ ແຖວວຽງຈັນນີ້ແຫຼະເນາະ. ແຕ່ວ່າອັນນີ້ແມ່ນຕິດຕໍ່ຫາເພິ່ນໂດຍຕົງ ຈະໄດ້ຮູ້ລາຍລະອຽດວ່າສິ່ງທີ່ເພິ່ນຕ້ອງການມີຫຍັງແດ່. ແມ່ນໆ ແມ່ນ. ອ້າຍອຸ່ນລອງເວົ້າເປັນພາສາອັງກິດດູ ເພື່ອວ່າ deportee ຫຼືວ່າພີ່ນ້ອງເຮົາທີ່ຖືກສົ່ງເມືອ ເພິ່ນຟັງພາສາລາວຄືແມ່ບ້ານເວົ້າຈ້ອຍໆນີ້ບໍ່ເຂົ້າໃຈ. ໂອ້ deportee ເນາະ there's a job available for you guys in the Laos. So all he needs about three people. So all he need to do just like farm work, like watching the farms. It's not very heavy job, like maybe feed the cow, you know, watching the vegetable garden or something like that. It's very simple. Also, he have a place for you to stay. He will feed you three meals a day. So the And he has a shelter for them? Yeah, a place for you to stay. All you do is just being there and look at the farm. Take care of the farm for him. That's all he asked for. So it's not heavy job. It's not lifting a heavy job. It's just all to just take care of his farm. That's it. So there's information on the bottom of the screen for you guys to contact with him. So he original from California. So yeah, me and him contact with, speak each other all the time. So you guys know anybody, contact the information down below. So any question, just contact Don. Okay? Thank you. If you guys cannot reach out with him, you guys can reach out with us. Call us or contact us because we can contact him for you guys. ແມ່ນ ແມ່ນ ໂອເຄເນາະ ພີ່ນ້ອງເນາະ ເຮົາກະຊ່ອຍກັນເນາະ ໃຜມີໝູ່ຄູ່ ມີໝູ່ຄູ່ກະ ບອກຕໍ່ໆກັນເນາະ ບອກຕໍ່ ໆກັນເນາະ ແຊ information ແມ່ນ ຫຼາຍຄົນຈະໄດ້ຮູ້ວ່າຈະໄດ້ຕິດຕໍ່ຫາລາວ ຫຼືວ່າຊິຕິດຕໍ່ຫາພວກເຮົາກໍໄດ້ ເຮົາຊິຕິດຕໍ່ຫາ owner ເນາະ ລາວຊື່ ແມ່ນ ກໍຊື່ດອນ Facebook ຂອງລາວກໍດອນ ດອນສານະ ແມ່ນ ດອນສານະ. ບາງຄົນອາດຈະເຂົ້າໃຈວ່າເນາະ ເຂົ້າໃຈວ່າ ໂອ້ ຄືໄດ້ເງິນເດືອນໜ້ອຍແທ້ ເງິນເດືອນເດືອນລະ 100 ເນາະ ເຮົາລອງຄິດເບິ່ງວ່າເງິນເດືອນເດືອນລະ 100 ທຽບກັບວ່າເຮົາໄປຢູ່ປະເທດລາວໂດຍທີ່ບໍ່ມີພີ່ມີນ້ອງ ຫຼືບໍ່ມີບ່ອນທີ່ພັກພາອາໄສ ຖ້າຫາກວ່າເຮົາໄປເຊົ່າບ້ານຢູ່ ຄ່າເຊົ່າບ້ານກໍແພງ ເດືອນໜຶ່ງກໍ ແມ່ນ 300 ແລ້ວເຮົາຊິໄປຊອກວຽກເຮັດງານທຳຢູ່ໃສ ເພາະວ່າເຮົາບໍ່ຮູ້ຈັກໃຜ ແລະ ອີກຢ່າງໜຶ່ງເຮົາບໍ່ໄດ້ມີ work permit ຫຼືວ່າເວລາເຮົາຈະໄປຊອກເຮັດວຽກ ຈະໄປເປັນກຳມະກອນ ກຳມະກອນລາຍວັນ ອັນນີ້ເຮົາກໍໄດ້ລາຍໄດ້ຕໍ່ມື້ ອັນນີ້ ແມ່ນ ຖືວ່າມີບ່ອນທີ່ພັກພາອາໄສ ມີລາຍໄດ້ທີ່ ແມ່ນ ຖາວອນ ໄດ້ເງິນເດືອນເນາະ ແມ່ນ ແລ້ວເຮົາກໍບໍ່ຕ້ອງຄິດຫຼາຍກ່ຽວກັບບ່ອນທີ່ພັກພາອາໄສ. ຄັນສົມມຸດອັນຟ້າລົງຝົນຕົກນະ ຈັ່ງໃດກໍໄດ້ຈ່າຍລະ ແມ່ນ ກໍໄດ້ get pay ແລ້ວນະ ແມ່ນ ຄັນແມ່ນເຮັດວຽກໝ່ອງອື່ນນີ້ ແບບຟ້າລົງຝົນຕົກ ແຕ່ບໍ່ໄດ້ເງິນສຳລັບມື້ນັ້ນ. ແມ່ນ ຖ້າຫາກວ່າໄປເຮັດວຽກກ່ຽວກັບ construction ຫຼືວ່າເຮັດວຽກກຳມະກອນລາຍວັນ ຖ້າຫາກວ່າວັນສິນເພິ່ນກໍຢຸດເຮັດວຽກ ເຮົາກໍຂາດລາຍໄດ້ເນາະ ອາກາດບໍ່ດີ ຝົນຕົກໜັກ ຖືວ່າຖືກຊ່ວງລະດູຝົນບໍ່ມີວຽກ ເຂົາເຈົ້າຢຸດວຽກ ເຮົາກໍບໍ່ໄດ້ເງິນ ເພາະວ່າວຽກ construction ຢູ່ເມືອງລາວເປັນວຽກທີ່ on call ຫຼືວ່າມື້ຕໍ່ມື້ເນາະ ມື້ນີ້ມີວຽກເຂົາເຈົ້າກໍໂທ ໂອ້ ຊ່າງວ່າງບໍ່ມື້ນີ້ເນາະ ຖ້າຫາກວ່າງເຮົາກໍໄປເຮັດວຽກ ເຂົາເຈົ້າຈ່າຍເງິນເປັນເບ້ຍລາຍວັນ ບໍ່ຄືທີ່ເຮົາໄປເຮັດວຽກຢູ່ທີ່ບ່ອນທີ່ຖາວອນ ບ່ອນທີ່ເພິ່ນສະເໜີໃຫ້ໂອກາດເຮົາໃນການເຮັດວຽກ. ເວລາເຮົາໄປເຮັດວຽກນຳເພິ່ນ ນອກຈາກວ່າເພິ່ນຈະໃຫ້ເງິນເດືອນແລ້ວ ເພິ່ນຍັງວ່າ ເພິ່ນກໍບອກວ່າຍັງມີເງິນອື່ນໆອີກໃຫ້ເນາະ ແມ່ນ ເງິນຂະຫຍັນວ່າຊັ້ນຊະເນາະ ແລະເພິ່ນກໍມີຊ່ອງທາງເພື່ອທີ່ຈະໃຫ້ເຮົາ make money ຫຼືວ່າຈະໃຫ້ເຮົາຫາຊ່ອງທາງເພື່ອໃຫ້ມີລາຍໄດ້ເພີ່ມຂຶ້ນ ນອກເໜືອຈາກເງິນເດືອນທີ່ເພິ່ນໃຫ້ເນາະ ເພາະວ່າອັນນີ້ແມ່ນເງິນເດືອນພື້ນຖານ ຫຼືເງິນເດືອນເລີ່ມຕົ້ນທີ່ເພິ່ນຕັ້ງໃຫ້. ເວລາເຮົາໄປຢູ່ນຳເພິ່ນ ອັນນີ້ກໍເປັນການເລີ່ມຕົ້ນໃໝ່ຂອງເພິ່ນຄືກັນ ທີ່ເພິ່ນຈະໄປເຮັດຟາມຢູ່ທີ່ເມືອງລາວເນາະ. ຖ້າຫາກວ່າທຸລະກິດເພິ່ນໄປໄດ້ດີ ມີການຂະຫຍາຍ ອັນນີ້ເຮົາກໍເຕີບໂຕໄປພ້ອມກັນ. ແມ່ນໆ ສູ່ຄົນສູ່ຊ່ອຍກັນເນາະ. ແມ່ນ. ອີກຢ່າງໜຶ່ງ ເຮົາກໍມີໝູ່ໄປນຳກັນ ເຮັດການສອງສາມຄົນເນາະ ກໍຈະບໍ່ເຫງົາເນາະ. ແມ່ນ. ໝູ່ກໍໄປ ອອກຈາກອາເມລິກາເນາະ ໄປຢູ່ປະເທດລາວ ເຮົາກໍເວົ້າບໍ່ເຂົ້າໃຈກັນ. ແມ່ນ ພາສາດຽວກັນ. ອັນນີ້ສິ່ງທີ່ເພິ່ນຕ້ອງການ ຄົນທີ່ຖືກຍ້າຍໄປຢູ່ລາວເນາະ ແລ້ວເພິ່ນກໍຈະໄດ້ ປະສານ ເວົ້າພາສາເຂົ້າໃຈກັນງ່າຍ. ແມ່ນ ສິ່ງສຳຄັນຄືອ້າຍດອນນີ້ເພິ່ນຢາກໃຫ້ໂອກາດເນາະ ອັນນີ້ແມ່ນເພິ່ນໃຫ້ໂອກາດຜູ້ທີ່ຖືກສົ່ງກັບເມືອຍັງປະເທດລາວນັ້ນ ໃຫ້ໄດ້ມີວຽກເຮັດງານທຳ ແລ້ວກະໃຫ້ເປັນຄົນໃໝ່ເນາະ ເລີ່ມຕົ້ນຊີວິດໃໝ່ ຈາກທີ່ໄປເລີ່ມຈາກສູນຢູ່ເມືອງລາວ ບໍ່ຮູ້ຈະໄປເລີ່ມຕົ້ນແບບໃດ ຈະໄປຢູ່ໃສ ອັນນີ້ມີຄົນໃຫ້ໂອກາດເຮົາແລ້ວ. ແມ່ນ ເຮົາ ແມ່ນ ໃຫ້ທຸກຄົນລອງຄິດເບິ່ງວ່າ ມັນຫາໂອກາດຍາກເດ້ ຈັ່ງຊິມີຄົນໃຈດີໃຫ້ໂອກາດເຮົາ ໃຫ້ວຽກເຮັດງານທຳເນາະ. ອັນນີ້ກໍເອົາໄປຕັດສິນໃຈເອົາເອງ. ແມ່ນ ເຮົາບໍ່ສາມາດຕັດສິນໃຈໃຫ້ໄດ້ ເພາະວ່າເຮົາບໍ່ໄດ້ເປັນຜູ້ລົງມື. ແຕ່ວ່າຖ້າຖາມຫາແນວເລື່ອງວ່າຄວາມຮູ້ສຶກສ່ວນຕົວ ເຮັດໄປກ່ອນເນາະພີ່ນ້ອງ ເພາະວ່າເຮົາບໍ່ຮູ້ຈັກໃຜ ຢ່າງໜ້ອຍເຮົາກໍຍັງມີວຽກເຮັດ ມີເງິນເດືອນ ແລ້ວກໍມີບ່ອນຢູ່. ແມ່ນໆ ແລ້ວກໍໄດ້ຢູ່ນຳກັນເນາະ ໝູ່ ແມ່ນ ໝູ່ຄູ່ນຳກັນສອງສາມຄົນ. ແມ່ນ ແລະ ອີກຢ່າງໜຶ່ງ ຄົນທີ່ໄປຈາກສະຫະລັດອາເມລິກາເນາະ ບາງຄົນເວົ້າພາສາລາວບໍ່ໄດ້ ຟັງເຂົ້າໃຈ ແຕ່ວ່າເວລາເວົ້າອາດຈະຄອງໆຄາໆ. ມັນເປັນສິ່ງທີ່ດີ ຄືມີຄົນຢູ່ສະຫະລັດອາເມລິກາທີ່ເປັນຄົນລາວກັບເມືອຢູ່ລາວ ເພາະວ່າເຂົາເຈົ້າຈະໃຊ້ພາສາດຽວກັນ ລົມກັນເຂົ້າໃຈ. ແມ່ນໆ ເພາະວ່າວັດທະນະທຳຂອງຄົນຢູ່ນີ້ກັບວັດທະນະທຳຂອງຄົນຢູ່ເມືອງລາວມັນແຕກຕ່າງເດ້. ບັດນີ້ພວກເຂົາເຈົ້າໄດ້ມາພໍ້ວັດທະນະທຳດຽວກັນ ແລ້ວຮູ້ລະບົບການເຮັດວຽກ. ແມ່ນ ມັນກໍຈະສື່ສານກັນເຂົ້າໃຈຕື່ມ. ເວົ້າພາສາ ເວົ້ານຳກັນເນາະ. ແມ່ນ ເວົ້າຊື່ໆ ເວົ້າຕົງໄປຕົງມາເນາະ ຄົນຢູ່ອາເມລິກາເນາະ ເຮົາບໍ່ມີເລ່ຫຼ່ຽມ. ຄັນວ່າມັກກໍມັກ ຄັນວ່າບໍ່ມັກກໍບໍ່ມັກ. ເຮົາຈະບໍ່ ຄວາມຊື່ ຄວາມຊື່ ແບບວ່າເດົາໃຈບໍ່ອອກ. ບໍ່ ເຮົາ ສຸພາບ ເວົ້າສຸພາບຫຼາຍບໍ່ເຂົ້າໃຈ. ເພາະວ່າຄົນທີ່ເຂົາເຈົ້າໃຫ້ຄວາມນັບຖືເຊິ່ງກັນແລະກັນ ເຂົາເຈົ້າຈະເວົ້າອ້ອມໆ ເວົ້າແບບສຸພາບ. ແຕ່ບາງຄົນບໍ່ເຂົ້າໃຈຄຳສຸພາບ. ແມ່ນ ເພາະສະນັ້ນລະ ຄືວ່າລະ ຄົນໄປອອກຈາກອາເມລິກາໄປຢູ່ໝ່ອງດຽວກັນ ເຂົ້າໃຈກັນງ່າຍ. ແມ່ນ ເຮົາລົມກັນ ລົມແບບພາສາດຽວກັນວ່າຊັ້ນຊະ. ແມ່ນ ເພາະວ່າເຂົາເຈົ້າມີລະບົບການເຮັດວຽກທີ່ເປັນລະບົບ ແລ້ວກໍເວົ້າເຂົ້າໃຈກັນເນາະ. ອັນນີ້ແມ່ນມັນງ່າຍສຳລັບຄົນທີ່ຖືກສົ່ງກັບເມືອຍັງປະເທດລາວເນາະ ພີ່ນ້ອງເນາະ. ອັນນີ້ກໍເປັນຂ່າວດີອີກຂ່າວໜຶ່ງທີ່ເຮົາມາແຈ້ງໃຫ້ພີ່ນ້ອງລາວເຮົາ ຫຼືວ່າຄົນໃດທີ່ມີສະມາຊິກຄອບຄົວໝູ່ຄູ່ທີ່ຖືກສົ່ງເມືອຍັງປະເທດລາວ ຖ້າຫາກວ່າໄດ້ເຫັນຄລິບນີ້ແລ້ວເນາະ ຢາກບອກໝູ່ວ່າ ໂອ້ ໄປສະໝັກເດີ ຕອນນີ້ເຂົາເຈົ້າຕ້ອງການວຽກ ກໍໃຫ້ຟ້າວເນາະ ພີ່ນ້ອງເນາະ. ຈັກໜ່ອຍມັນເຕັມກ່ອນເດ້ ເຂົາເຈົ້າເອົາສາມຄົນ. ສາມຄົນ. ແມ່ນ ແມ່ນ ຕິດຕໍ່ຫາເພິ່ນ ຈັ່ງໃດກໍຕິດຕໍ່ຫາເພິ່ນ ມີຫຍັງກໍລົມນຳເພິ່ນ. ແມ່ນ ລາຍລະອຽດແມ່ນລົມນຳເພິ່ນຕື່ມເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ຖ້າຫາກວ່າມີຂ່າວອັນໃດດີໆ ເຮົາກໍຈະມາເລົ່າໃຫ້ທຸກຄົນຟັງໃໝ່ເນາະ ພີ່ນ້ອງ. ໂອເຄ ບາຍບາຍ. ບາຍບາຍ.